ສະບາຍດີ ມາແຕ່ໃສດຽວນີ້? ສະບາຍດີ ໄປເອົາສົ່ງ ໄປເອົາສົ່ງຢູ່ເຮືອນເອື້ອຍບໍ່? ໂອ້ ໄປເອົາສົ່ງບ່ອນນອນຊະກ່ອນ ເອົາມາ. ຮ້ອນແຮງເນາະ ຮ້ອນແຮງເລີຍ ມັນເອົ້າຝົນເນາະ ຍາມນີ້. ຮະ? ຄົບ ເບິ່ງກ່ອນ ຄົບສາລະພັດ. ເບິ່ງກ່ອນ ອາຊີໄດ້ນຸ່ງແພ ແພຕຸ່ມ ຕຸ່ມແພກ່ອນ. ໂດຍ ພີ່ນ້ອງ ເປີດພາບຂຶ້ນກໍໄດ້ ມາເຮືອນລຸງໝໍອີກແລ້ວ ຕອນເຊົ້າວັນຈັນ ວັນທີ 9 ພີ່ນ້ອງເອີຍ. ໂອ້ ເພິ່ນປູກບວບເນາະ ຝົນຕົກແຮງກໍເກີດແລ້ວເດ້ນີ້ ພີ່ນ້ອງເອີຍ. ນັ້ນເດ້ ນ້ຳກໍໄດ້ເກືອບເຄິ່ງຖັງ ສ່ຳຊິໃຊ້. ເອົ້າ ໄກ່ໃຜຫັ້ນນະ? ຫຶ? ໄກ່ມາແຕ່ໃສອັນນີ້? ລຸງໝໍລ້ຽງໄກ່ບໍ່ເນາະ? ຫຶ? ເອົ້າ ໃສລຸງໝໍບາດນີ້? ໂອ້ຍ ຍ່າງລົງພຸ້ນ. ສະບາຍດີ. ສະບາຍດີ ສະບາຍດີ. ເພິ່ນຍ່າງກິນຢາວ່າ. ເພິ່ນໄປອັນນັ້ນບໍ່? ເພິ່ນໄປກາງບ້ານບໍ່? ແມ່ນແຫຼະ. ໂອ້ ໄປກາງບ້ານ. ເຈົ້າຢູ່ຜູ້ດຽວບັດນີ້? ເຈົ້າ. ໂອ້ ເພິ່ນກິນເຂົ້າແລ້ວບໍ່? ພາກັນກິນເຂົ້າແລ້ວບໍ່? ເອີ ກິນແລ້ວ ກິນແລ້ວ. ທື່ນກັບຫຍັງຫັ້ນນະ? ກິນກັບປານັ້ນແຫຼະ ໝົດແລ້ວບັດນີ້ປາ. ເອີ ກິນກັບປາ. ປາ. ເອີ ໂຕ ໄກ່ເຈົ້າບໍ່ເອົາມາລ້ຽງ ຫຼືມັນມາ? ອໍ ໄກ່ເຂົາມັນມາເຂົ້າຫາຢູ່. ເອີ ມັນມາຫາກິນເຂົ້າເສດເນາະ. ເດ້ ໝາກຫຸ່ງ. ໂອ້ ມາສຳຫຼວດຫ້ອງນ້ຳຫ້ອງໃນ ສະດວກໃນການໃຊ້ນ້ຳໃຊ້ໃນ. ໂອ້ ກະຖັງໄປທາງໃດລະກະຖັງ? ໂອ້ ໂຕ່ງນ້ຳຝົນນະ. ເອີ ໄປໂຕ່ງທາງຫຼັງບ້ານ ທາງຫຼັງພຸ້ນ. ເອີ ກິນແດ່. ໂດຍ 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 ສຳບາຍບາດນີ້ເນາະ. ແມ່ນ. ຝົນຕົກລະ ບໍ່ຕ້ອງໂຍກ ແຮງບໍ່ວານນີ້? ເອີ ຝົນ. ເອີ ແຮງຢູ່ ຄືນນີ້ນະຕົກ. ໝາກຫຸ່ງ ເຫັນໝາກຫຸ່ງ. ເອີ ຊິເຮັດແນວໃດກິນໝາກຫຸ່ງ? ເອີ ຕຳກິນ ຕຳກິນພຸ້ນແຫຼະ. ໄວ້ຕຳກິນ. ໃສວານນີ້ວ່າເຮັດບໍ່ເປັນ ຊິຕຳແບບໃດຊະ? ໂອ້ ເພິ່ນບອກແລ້ວ ຊິເຮັດຕາມເພິ່ນບອກຫັ້ນແຫຼະ. ເລາະແລ້ວກໍຍຳ ຍຳ ຍຳ ເພິ່ນວ່າ ແລ້ວກໍຊອຍ. ໂອ້ ຄັກອີ່ຫຼີຕຽງອັນນີ້ເນາະ. ຂ້ອຍກໍໄປສັ່ງໄວ້ແລ້ວ ເພິ່ນເຮັດຫຼືຍັງ ຍັງບໍ່ໄດ້ເຂົ້າຈອບເລີຍ. ກິນເຂົ້າແລ້ວບໍ່ໄດ້ໄປກ້ານບໍ່? ບໍ່ ບໍ່ໄດ້ໄປເລີຍ. ເຫັນເຂົາໄປກ້ານກົບ ເຫັນລູກເອື້ອຍຕີໄປກ້ານ ນ້ອງໄມ້ໄປກ້ານໄດ້ 70 ກວ່າໂຕ. ໂອ້ ກົບນະ. ໂອ້ ກົບໄປກ້ານແຖວທົ່ງບໍ່? ກ້ານທົ່ງນີ້ແຫຼະ. ແມ່ນແຫຼະ. ໂອ້ ເຫັນແລ້ວກົບກໍ ໂອ້ ເຂົາກໍບໍ່ມາຂາຍໃຫ້ເນາະ. ຮະ? ເຂົາກໍບໍ່ມາຂາຍໃຫ້ຫວາ. ເອີ ບໍ່ໄດ້ຕົ້ມ. ເຂົາຂາຍຢູ່ ເຂົາ ເອີ ເຂົາຂາຍຢູ່ພຸ້ນ ບໍ່ໄດ້ອອກໄປ. ເພິ່ນເມືອເຮືອນເອື້ອຍເພິ່ນ ລຸງໝໍນະ? ບໍ່ ເພິ່ນແບບໄປຫາກິນຢາ. ເອີ ແມ່ນແລ້ວຫວາ ໄປຫາກິນຢາສາລາແດງກ່ອນຫວາ. ກິນຢາສາລາແດງ? ແມ່ນແຫຼະ. ດີຫຍັງຢາສາລາແດງ? ເອີ ພະຍາດລາວແຫຼະ ມັນຫຼອຍມັນຫຍັງແລ້ວ ກິນໄປ. ເອີ ແລ້ວກໍໄປພຸ້ນແຫຼະ ກິນເຂົ້າແລ້ວ. ກິນເຂົ້າແລ້ວລະໄປເລີຍເພິ່ນເນາະ. ເອີ. ບໍ່ຢູ່ນຳອີກ. ຄົນມັກໄປເພິ່ນນີ້ເນາະ. ເຈົ້ານອນເຝົ້າເຮືອນໃຫ້. ແມ່ນແຫຼະ ນອນກ່ອນ. ບາງມື້ກໍໄປເຈົ້າກໍເນາະ. ເອີ ໄປ ໄປ. ບາງມື້ກໍຢູ່ ປ່ຽນກັນ. ເອີ ຊ່າງເປັນເລີຍ. ປີນີ້ເຈົ້າບໍ່ໄດ້ເມືອດຳນານຳລູກນຳເຕົ້າບໍ່ປີນີ້? ບໍ່ ບໍ່ໄດ້ເມືອເນາະ. ຢູ່ນີ້ບໍ່? ເຂົາເຮັດ ເອີ ເຂົາເຮັດເຂົາເອງເນາະ. ໂອ້ ວ່າເຂົາເຮັດເຂົາເອງ. ລູກນີ້ເມືອເຮັດບໍ່ໄດ້ຢູ່. ຮະ? ໄປແຫຼະ ຢູ່ໄປເນາະ. ແມ່ນ. ໄປທາງໃດ? ອໍ ໄປທາງໃດ ຢູ່ນີ້ແຫຼະ. ແລ້ວມັນມີບ່ອນຢູ່ບ່ອນເຊົາພຸ້ນແຫຼະ ຈຶ່ງໄປ. ນີ້ມັນຍັງບໍ່ມີນີ້ ຢູ່ນຳທ່ານໝໍເພິ່ນນີ້ແຫຼະ. ເວົ້າງ່າຍໆເນາະ ຟັງເວົ້ານີ້ ອົດຢູ່ນີ້ແຫຼະ ຂອງເພິ່ນກໍໃຫ້ຢູ່. ເອີ ພຸ້ນແຫຼະ ແຕ່ເພິ່ນໃຫ້ໜີພຸ້ນແຫຼະ ຈຶ່ງໄປເນາະ ຈຶ່ງໄປ. ອ່ະ ສູ້ໆໆ ພາກັນລ້ຽງຊີບ. ເຈົ້າ. ບໍ່ໄດ້ພາກັນນອນໃນຈັກຄົນເນາະ. ໂອ້ຍ ມັນນອນແພລມັນຮ້ອນ. ອັນຕະລາຍເດ້ ໄປນອນໃນມັນຮ້ອນແຮງເນາະ. ແມ່ນ. ໄຕ້ໄຟໄວ້ຫຼືບໍ່ ນອນກາງຄືນນະ? ເອີ ໄຕ້ໄວ້ແລ້ວ. ຫີນບໍ່ຄົບບໍ່? ບໍ່. ກາງມຸ້ງເນາະ. ໂດຍ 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 ໂຕ ຂ້ອຍໄດ້ຍິນຄົນເວົ້າວ່າເຮືອນເຈົ້າຫຼັງໃຫຍ່ເດ້ ຢູ່ບ້ານ. ເອີ ກໍໃຫຍ່ແຫຼະເຮືອນແຫຼະ ເຮືອນລູກ. ຮະ? ເຮືອນລູກຫັ້ນແຫຼະ ເຮືອນແຫຼະ. ເຮືອນລູກເຮືອນເຕົ້າ. ແມ່ນ. ເລືອກທີ່ຈະມາຢູ່ນຳທ່ານໝໍ. ແມ່ນ. ເຈົ້າເນາະ. ເຈົ້າ. ບໍ່ຍອມຢູ່ນຳລູກນະ? ບໍ່. ເອີ ຢູ່ໃດໝ່ອງໃດສຸກໃຈສຳບາຍໃຈກໍຢູ່ເນາະ. ແມ່ນ. ຢູ່ແຕ່ກີ້ ເອີ້ນລູກແຕ່ກີ້ພຸ້ນ ກໍເມຍນັ້ນຕາຍແລ້ວ ອອກມາເອົາເມຍຢູ່ພີ້. ຢູ່ພີ້ກໍເຮືອນກໍບໍ່ແມ່ນນ້ອຍ ສອງຫຼັງພຸ້ນ ອັນນັ້ນ ເຮືອນສອງຫຼັງພຸ້ນ. ເອີ ເປັນຂອງເພິ່ນໝົດ ເພິ່ນແບບເຮືອນລູກເພິ່ນເຮັດ ເຮືອນລູກເພິ່ນ. ລູກເພິ່ນຫາເງິນເດ້ ອັນນີ້ບໍ່ມີຫຍັງ. ລູກເພິ່ນກໍກັບລູກເຈົ້າກໍອັນດຽວກັນຫັ້ນແຫຼະ. ເອີ ລູກນັ້ນບັດລູກນ້າ. ເອີ ລູກຄີງບັດ ຕອນແຕ່ຫາກໍໄດ້ຜູ້ດຽວ. ລູກນ້າ ລູກຄີງໄດ້ລູກຜູ້ໜຶ່ງຜູ້ຊາຍ ໄປເອົາເມຍຢູ່ບ້ານຕູມ. ວ່າຊິມາແຈ້ງຂ່າວເພິ່ນ ທ່ານໝໍເພິ່ນບໍ່ຢູ່ເນາະ. ແມ່ນ. ເອີ ໄປທ່ຽວກາງບ້ານ. ບໍ່ຮູ້ວ່າເພິ່ນໄປທາງໃດ ເຈົ້າກໍໄດ້. ຍິນຢູ່ ເພິ່ນເວົ້າວ່າໄປກິນຢານຳສາແດງນຳເຂົາກ່ອນເນາະ ຈັກນຳໃຜ. ເພິ່ນໄປຫັ້ນນະ. ແມ່ນແຫຼະ. ເອີ ຈັກແນວ ໄປນີ້ແຫຼະ ເນາະ. ແມ່ນ. ບໍ່ໄດ້ໄປຫາເຫັດເຈົ້າກະເນາະ? ບໍ່ ບໍ່ໄດ້ໄປ ໄປວານນີ້ມັນບໍ່ມີ. ມັນ ເຂົາຫາໄດ້ ໄດ້ຍິນເຂົາເວົ້າຫາໄດ້ ບໍ່ໄດ້ຫາເລາະ. ເຊົ້ານີ້ບ້ານເຫັນແມ່ຂ້ອຍໄປຫາໄດ້ຫຼາຍເດ້ ມີແຕ່ເຫັດປວກກຳລັງຮຸບຫູ. ເອົ້າ ບານຮຸບຫູນະ. ເອີ ມັນອອດບາງບ່ອນເຫັດເດ້. ຝົນຕົກຮຳເຄື່ອງປູກຂອງຝັງໃກ້ຊິອອກເບິດແລ້ວບາດນີ້ເນາະ. ເອີ ກຳລັງແຕກເຂີບ. ແຖວນີ້ກໍປູກໝາກສາລີ ໝາກໂມ ໝາກຖົ່ວ ຈ່ອຍມາໃຫ້. ວານນີ້ ປູກ ຫາກະປູກເຊົ້ານີ້ບໍ່? ປູກແລ້ວ ເອີ ທົ່ວແລ້ວບັດນີ້ ທົ່ວເບິດເດີ່ນລະ. ເອີ ໝົດແລ້ວ ຍັງທີ່ຊົນນັ້ນແຫຼະ ຖ້າເບິ່ງ ຢ້ານມີຜ້າອ້ອມ ມັນກວ້າງໄປເລີຍ. ຖ້າເບິ່ງມັນອອກບາດນີ້ເນາະ. ແມ່ນແຫຼະ. ໂອ້ ຍັງດີ ອັນເຮືອນແລ້ວເຈົ້າມາຢູ່ນຳນີ້ ມັນແປນຍ້ອນເນາະ. ແມ່ນ ຢາເຄືອມັດຫົວແລ້ວນີ້ ຕັນງົວຄວາຍມັນລ່ວງ ບໍ່ໃຫ້ມັນເຂົ້າບໍ່? ແມ່ນແຫຼະ. ງົວຄວາຍເຮັດຮົ້ວແລ້ວກະຈົບລະເນາະ. ແມ່ນ. ອັນນີ້ໄມ້ສັງເຟາະສັງໄຟ ໂຕມັນເສດ ຫຼືວ່າໄມ້ແຖວປ່ານີ້ ຕັດ ຫັ້ນແຫຼະ ຕັດມັດກະໄດ້ກິນແຫຼະ ລັກຮົ້ວກະມີລະເດ້. ແມ່ນ ຢ້ານແຕ່ແມ່ແຫຼະເຮັດຮົ້ວຫ່າງ ຄັນເຮັດຮົ້ວຖີ່ ໂຢ ໄດ້ເຜົາອີ່ຫຼີແຫຼະ ເຜົາໄລ່ແລ້ວ ວ່າເຜົາແລ້ວ ລຸງໝໍລາວກະບໍ່ໄດ້ໄປທາງໃດຢູ່ແລ້ວ. ໂອ້ຍ ມັນຢ້ານຄືຫຍັງນີ້ ແບ້ຢ້ານຄົນ. ຮະ ງົວຄວາຍເຂົ້າບໍ່ໄດ້ ຢ້ານແບ້. ແມ່ນແຫຼະ ມັນເຂົ້າບໍ່ໄດ້ດອກ ຄັນເຮັດຮົ້ວແລ້ວ ມາ ເອີ ບ່າວຈ່ອຍວ່າ ມັດຮົ້ວແລ້ວກະຊິເອົາຜ້າມາກາງໃຫ້ວ່າ ຊິຊອກຜ້າມາໃຫ້. ບ່າວຈ່ອຍວ່າຫັ້ນໃດ. ແມ່ນແຫຼະ ຜ້າ ໂອ້ ສະແລມມັນນະ ມາກາງ ຜ້າດຳນະບໍ່? ແມ່ນແຫຼະ. ເອີ ເອີ ຊິໄດ້ກິນເຍອະ ຂ້ອຍວ່າ ຄັນເອົາຜ້າມາກາງອ້ອມ ຄັນດ້ວຍແຕ່ຫົວຈຸ ຢ້ານແຕ່ແບ້ແລ້ວວ່າ ບໍ່ໄດ້ກິນຍ້ອນບໍ່? ເອີ ດ້ວຍແຕ່ຫົວ ແບ້ມາໝົດແລ້ວແຫຼະ ໝາກຖົ່ວຢ່າງນີ້ມັນມັກຈ້ຳ ໝາກຖົ່ວໝາກເຂືອຢູ່ ເຫຼືອມເນາະ. ໂດຍ ນີ້ມັນຍັງທັນມາ ງົວຄວາຍເຂົາເດ້ ຍັງຢູ່ໄຮ່ຢູ່ນາເຂົາ ເຂົາເຮັດດຳໄຮ່ດຳນາແລ້ວກະເຕັມກາງບ້ານພີ້ແຫຼະ ເດືອນ 9 ເດືອນ 10. ເອີ ລາວບໍ່ໄດ້ມັກໃສ່ເສື້ອແບບນັ້ນບໍ່ ທ່ານໝໍນະ? ໂອ້ຍ ບໍ່ໃສ່ເທື່ອຢູ່ເຮືອນນະ ມັນໄດ້ຫາກຄອຍເຫັນລາວຜູ້ຢູ່ຜູ້ ກຳລັງຍ່າງງວຍໆຢູ່ ເອີ ຜູ້ ເຮືອນຫຼັງນ້ອຍຢູ່ຜູ້ ແມ່ນລາວເດ້ຫັ້ນເນາະ. ເອີ ແມ່ນແຫຼະ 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 ຮ້ອນແລ້ວວ່າ ເອີ ຮຽກຊູໄຊວ່າໄດ້ລະ. ເຈົ້າບັດຄືໃສ່ຊະ? ເອີ ຂ້ອຍ ນອນຢູ່ຊື່ໆ ບໍ່ມີໃຜແລ້ວ ເຈົ້າກະໃສ່ ແລ້ວເພິ່ນລະບໍ່ໃສ່ເນາະ. ຢູ່ບໍ່ໃສ່ ເພິ່ນນອນ ມີຍຸງນີ້ ນອນກາງເວັນນີ້ແຫຼະ. ມັນຢູ່ແຄມ ຢູ່ໃນປ່າ ມີຍຸງມາກວນເນາະ. ເອີ ຖືໄປ ຊື່ຫຍັງ ບໍ່ຮູ້ ຖືໄປຢູ່ ບໍ່ນຸ່ງເນາະ. ເອີ ນີ້ ຄວາມລາວຢາກໄປ ເຂົາມາ ໂອ້ ລາວວ່າຊິອອກນາເຂົາແຫຼະ ບໍ່ວ່ານີ້ ວ່າຊິອອກນາ. ເອີ ໄປກະວ່າໄປໄດ້ ອອກນາໃຜກະ ນາເອື້ອຍເພິ່ນນັ້ນແຫຼະ ຫານະ. ອອກໄປເຮັດຫຍັງຫັ້ນນະ? ຈັກຫາບລິນວ່າ ເອີ ວ່າໃຫ້ໄປ ແດດນີ້ ນີ້ດຸໄປ ແລ້ວໄປບໍ່ຮອດຊິໄດ້ ຮອດ ຢາກຮອດ ໄດ້ຄືມາໃສ່ໄມ້ຄັນເທົ້າອີກແລ້ວນະ ແຕ່ເກົ່າເພິ່ນຄືປະແລ້ວ ຢາກບາດປະບາດໃສ່ ບາດມື້ເນາະ. ເອີ ຊ່າງເປັນອີ່ຫຼີເນາະ. ໂອ້ ມັນຍ່າງງວຍໆມາລະ ເອີ ເປັນຫຍັງໄປ ໂຕ ບາດງວຍໆມາແລ້ວ. ເພິ່ນໄດ້ຫຍັງນະ ສົ່ງ ເອີ ຈະສົ່ງ ຢາກສົ່ງເພິ່ນວ່າຫັ້ນ ແມ່ນລະ. ມັນຮ້ອນອີກບໍ່ ຈັ່ງບໍ່ໃສ່ເສື້ອນະ? ຮ້ອນ ມັນອອກຮ້ອນອອກລົນແລ້ວກະໂຕນີ້ນະ ຂ້ອຍຊິບໍ່ໃສ່ ຮ້ອນອັນນີ້ ມັນອອກຮ້ອນອອກລົນນະ. ຫຍັງກະແຂງແດດເນາະ ແມງໃສ່ເສື້ອໄກເຮົາ ເຫື່ອອອກກະມາຊຸ່ມນີ້ມັນເຢັນ. ຮ້ອນ ບັດລຸງຄຳໃສຄືບໍ່ຮ້ອນຊະ? ນັ້ນແຫຼະ ຮ້ອນເດ້ ຮ້ອນລຳບາກ ອາກາດລາວ ຮ້ອນລະອັນຍາກ ເລີຍບໍ່ໃສ່ດີກວ່າ. ຢ່າ ສະບາຍດີ ມາແຕ່ໃສດຽວນີ້? ສະບາຍດີ ໄປເອົາສົ່ງ ໄປເອົາສົ່ງຢູ່ເຮືອນເອື້ອຍບໍ່? ໂອ້ ໄປເອົາສົ່ງບ່ອນນອນແຕ່ກ່ອນ ເອົາມາ. ຮ້ອນແຮງເນາະ ຮ້ອນແຮງໃດ ມັນເອົ້າຝົນເນາະ ຍາມນີ້. ຮະ? ຄົບ ເບິ່ງກ່ອນ ຄົບສາລະພັດ. ເບິ່ງກ່ອນ ອາຊີໄດ້ນຸ່ງແພ ເອົາແພຕຸ້ມ ຕຸ້ມແພກ່ອນ. ຮະ? ແພກ່ອນ ເບິ່ງອາຍເພິ່ນເດ້ ມັນໄປອອກຖືກມຸມຖືກເຈອະໄລກໍໄດ້. ອາຍເພິ່ນບໍ່? ອາຍເດ້. ໂອ້ ອາຍເພິ່ນລະບາດນີ້ເນາະ. ຮ້ອນ ໂອ້ຍ ເອົ້າຄົນ ເອົ້າແຮງບໍ່? ເອົ້າແຮງ. ແຮງເລີຍ ບາດນີ້ກໍບໍ່ດີ ແລ້ວເລີຍ ພະຍາຍາມດີ ຫາກໍຊິແຫ້ງ ກິນຢາເມັດໜຶ່ງ ເຊົ້ານີ້ບໍ່ທັນໄດ້ກິນ ແລງພຸ້ນກິນ. ກິນຢາດີຫຍັງນະ? ຢາມັນແຫ້ງ ຢາບາດນີ້ແຫຼະ ຢາກັດເຊື້ອ. ຄູທາບໍ່ໄດ້ບໍ່? ຮະ? ຄູໃສ່ເອົານະ. ໃສ່ໄດ້ ໃສ່ ເມື່ອໃສ່ແລ້ວ ໃສ່ແລ້ວມັນບໍ່ນັ້ນ ໃສ່ແລ້ວມັນບໍ່ແຫ້ງ ຢາຕົວນີ້ໃສ່ ກິນເອົາ ກິນແດ່ ໃຫ້ມັນດີບາດ ນີ້ບໍ່ຕີມັນແລ້ວ ມັນຄຶງຂາດຽວ ຂານີ້ມັນຄຶງບໍ່ໄດ້. ແມ່ນຕົວນີ້ດີ ເຈົ້າຊິຍ່າງທ່ຽງແດ່ກໍບໍ່ຈັກ. ວ່າຫັ້ນໃດ ກໍມັນເຄັ່ງ ທ່ຽງບໍ່ບາດນີ້? ຍັງວ່າມັນເຄັ່ງ ເຄັ່ງເສັ້ນເຄັ່ງເອັນ ເຄັ່ງມຶນບໍ່ຢາກ ບືນໄປຢູ່. ບ່າວຈ່ອຍບໍ່ໄດ້ມາບໍ່ມື້ນີ້? ບ່າວຈ່ອຍ Channel ນະບໍ່? ວ່າຈະເຂົ້າວັດພຸ້ນແຫຼະມື້ນີ້. ວັດໃສ? ວັດບ້ານໃຫຍ່. ວັດຫຼວງ. ເຂົ້າໄປບອກໃຫ້ເຂົາເອົາເຂົ້າຢາໃຫ້. ມັນຢາດີຫຍັງນະ? ຢາດີເຄັ່ງນີ້ແຫຼະ ມັນເຄັ່ງມັນເດັດ ມັນຕົ້ມກິນ ແຕ່ມັນຍາ ນີ້ມັນເຄັ່ງ ແຕ່ຄືມັນກິນແລ້ວມັນຍານໄປເປັນເມືອງເປັນຫຍັງ ກິນຢາຫຼວງໄປແຮງຮັດເຂົ້າ ຮັດເຂົ້າ ບາດຕົ້ມເຄື່ອງໃໝ່ກິນ. ໄດ້ກິນຢາບໍ່ຫຼວງ. ຕົ້ມເຄື່ອງໃໝ່ກິນ ທຳມະຊາດ. ຝົນຕົກຄັກເນາະ. ໄດ້ນ້ຳໃຊ້ບໍ່? ໄດ້ນ້ຳໃຊ້. ບໍ່ໄດ້ໃຫ້ຢາກໄດ້ໄຟອີກບໍ່? ອັນບ່າວຈ່ອຍມາຫາວານນະ. ກໍບໍ່ໄດ້ໃຫ້ດອກ ໄຟກໍດີ ມັນຝົນຕົກມັນເຢັນແດ່ ມັນຮ້ອນ. ຄັນຝົນບໍ່ຕົກນີ້ໃຫ້ແລ້ວບໍ່? ມັນຮ້ອນເດ້ ມັນມັດເດ້ ນີ້ລະບາງຄົນອົບເອົາຢູ່ນີ້ ບາງຄົນເຫື່ອສັດເອົາເລີຍ ມັນຮ້ອນ ມັນເອົ້າ ເອົ້າ ຝົນຕົກນີ້ແຮງດີ ມັນຮ້ອນ. ເອົາ ເປັນຄົນບໍ່ທັນອັນນັ້ນປານໃດຫັ້ນນະ ເຫື່ອອອກໃສ່ດອກຂາ. ຮ້ອນ ເອົ້າ. ວ່າເຫື່ອ ຂ້ອຍລະມາຫາເຈົ້າບໍ່ເຫັນກິນນີ້. ມີເລື່ອງຊິມາເວົ້ານຳຈັກເລັກຈັກນ້ອຍ. ໂດຍ. ເຈົ້າຫາກໍມາບໍ່? ໂດຍ ຫາໄປເອົາສົ່ງ. ເອົາສົ່ງ ແມ່ນບໍ່ ໄປກິນນ້ຳສາຫຼ່າຍນະ ເຮົາວ່າໄດ້ຍິນ ເຂົາວ່າໄປກິນນ້ຳສາຫຼ່າຍແດງ ບັດເຂົາເພິ່ນບໍ່ຢູ່ ເຂົາເຈົ້າເອີ້ນເຂົາ ໄປຂໍກິນບໍ່? ຂໍກິນນຳເຂົາ. ຂໍກິນເຂົາກໍໃຫ້ນະ ເຂົາຊື້. ເຂົາກໍບໍ່ ແລ້ວເຂົາກໍໃຫ້ກິນຢູ່ດອກ ເຂົາກໍບໍ່ໃຫ້ດອກ ເຂົາກໍກິນລະ ແຕ່ມັນຖືກຈັ່ງຫາເງິນຊື້ ກິນລອງເບິ່ງ. ມັນຖືກ ມັນເບົາ ມັນນັ້ນແຫຼະ ເອົາມາໃໝ່ໃຫ້ກິນຢູ່ດອກ ກໍສອງສາມນັ້ນກິນ ມັນກໍນັ້ນດີ. ນ້ຳສະໄລແດງ. ໂອ້ ຂອງບ່າວບຸນມາ ພັນດວງເດ້. 1,500 ຂວດໜຶ່ງ. 1,500 ບາດ. 1,500 ບາດ ເຂົາຊື້ມາກິນ. ຂວດລະລ້ານປາຍຊະ. ລະ ເຂົ້າ 2 ລ້ານ ຂໍກິນນຳເຂົາ ກໍຈະຂໍ ເຮົາບໍ່ມີເດ້ ເທື່ອມັນເຊົາຍານ. ລ້ານປາຍ ມັນດີຫຍັງພິລຶກແທ້ນະ? ດີເສັ້ນ ດີເອັນ ດີທາງໃນເບິດ ເຂົາເປັນຮ້ອຍເປັນໝື່ນເປັນຫຍັງດີເບິດ. ຟັງໃນວິທະຍຸນະ. ຟັງໃນວິທະຍຸເພິ່ນໂຄສະນານະບໍ່? ເອີ ແລ້ວຄືຊິດີເບິດແຫຼະ ຂໍກິນນຳເຂົາລອງເບິ່ງ ກິນຈັກສອງສາມຈອກຮູ້ດອກ. ກິນຕອນເຊົ້າຕອນແລງຈັກສາມມື້ຮູ້ດອກ ອາການມັນ. ຂໍກິນນຳເຂົາເບິ່ງກ່ອນ ມັນເປັນຫຼາຍແນວແທ້ ເຄັ່ງເສັ້ນເຄັ່ງເອັນ ເຄັ່ງ.